ແມ່ນຊາວບ້ານເຮົາກະຊິມາລິດໂລງເອົາຢາງໂບງກັບດິນພີ່ນ້ອງປົນເຂົ້າກັນ ຊ່ອຍກັນ. ຮຽບລໍ. ທັດ. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກະຊິເອົາລົງແລ້ວພີ່ນ້ອງເອີຍ ເອົາໄວ້ຈຸດນີ້ ເປັນຕາມປະເພນີບ້ານເຮົາເດ້ທຸກຄົນ ເພາະວ່າເຮືອນຫຼັງນີ້ມີຄົນຈາກໄປທຸກຄົນເອີຍ. ໃນໝູ່ບ້ານນີ້ກໍຈະເປັນ ເດືອນນີ້ມີສອງຄົນເລີຍພີ່ນ້ອງຈາກໄປ. ອັນນີ້ເປັນໝູ່ບ້ານໂລະເດ້ທຸກຄົນ ໝູ່ບ້ານໂລະ. ອັນນີ້ທາງຊາວບ້ານເຂົາເຈົ້າຕ້ອງຊ່ອຍກັນເອົາໄວ້ລົງສົກໃນຕູບນ້ອຍໆ ເປັນຕາມປະເພນີບ້ານເຮົາ. ເຂົາເຈົ້າກໍຊິມາຕີກອງ ຕີຄອງ ຊິມາອ້ອມ ຊິມາແຫ່ນີ້ທຸກຄົນ. 2 ວັນ 1 ຄືນພີ່ນ້ອງ. ມື້ອື່ນເຊົ້າເຂົາເຈົ້າກໍຈຶ່ງໄປສ່ອງສະການທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ເດ້ທຸກຄົນເອີຍ. ໄດ້ ຢູ່ດີມີແຮງເດີ ຢູ່ດີກໍໄດ້ ອັນນີ້ອ້າຍເພິ່ນກະຊິເຢັນເຫຼົ້າແບບທາງຊາວໝູ່ບ້ານເຮົາມາຮ່ວມງານລະເບີດມື້ນີ້ ເຂົາເຈົ້າກະຕ້ອງເຢັນເຫຼົ້າພີ່ນ້ອງ ເປັນຄວາມສາມັກຄີທຸກຄົນເດ້ ຊ່ອຍກັນພີ່ນ້ອງ. ຫຼາຍໆໝູ່ບ້ານເຂົາເຈົ້າຕ້ອງມາ ກໍຄືມາໄດ້ເລີຍພີ່ນ້ອງ ກິນເຂົ້ານຳກັນ ຄວາມສາມັກຄີພີ່ນ້ອງ. ອັນນີ້ທາງພຸ້ນເຂົາເຈົ້າກໍກຳລັງຊິເອົາກອງຊິມາຕີຍາມຄ່ຳຄືນນີ້ທຸກຄົນ ແລ້ວກະຈົນຮອດເຊົ້າມື້ອື່ນເຂົາເຈົ້າກະຈຶ່ງໄປສ່ອງສະການນະພີ່ນ້ອງ. ປະເພນີບ້ານເຮົາ ເຂົາເຈົ້າກຳລັງກຽມກອງປະມານຫ້າໜ່ວຍທຸກຄົນ. ຈຸດນີ້ຄືຊາວບ້ານເຂົາເຈົ້າກະກຳລັງຊິເຮັດກິນຕ້ອນຮັບແຂກມາແຕ່ບ້ານອື່ນບ້ານໄກພີ່ນ້ອງ ແບບປະເພນີບ້ານເຮົາ ເຮັດງານລະເບີດຕ້ອງຮັກແພງກັນ ແຫ່ຈົນສອດແຈ້ງທຸກຄົນເລີຍ. ຫຼັງຈາກນັ້ນບາງຄົນກະມາກິນທານກິນໄດ້ເດີທຸກຄົນເອີຍ ເອົາບຸນນຳກັນພີ່ນ້ອງ ແບບເຮົາການໄປມາກະໃຫ້ປອດໄພ ມັນເປັນປະເພນີບ້ານເຮົາ. ອັນນີ້ຫຼາຍໆໝູ່ບ້ານນີ້ເຂົາເຈົ້າມາທຸກຄົນ ແຕ່ໝູ່ບ້ານນີ້ບໍ່ຕາການເດີນທາງກະມີສອງຄົນເລີຍເສຍຊີວິດພີ່ນ້ອງ ທິດນີ້ທຸກຄົນ ບໍ່ຮອດເດືອນໜຶ່ງ ພຽງແຄ່ໜຶ່ງທິດມີສອງຄົນເລີຍທຸກຄົນ. ອັນນີ້ແມ່ນຊາວບ້ານເຮົາກະຊິມາລິດໂລງເອົາຢາງໂບງກັບດິນພີ່ນ້ອງປົນເຂົ້າກັນ. ບ້ານເຮົາກະບໍ່ມີເງິນມີຄຳຊິຊື້ໂລງຢູ່ໃນເມືອງ ກະເລີຍເຮັດເອງເລີຍພີ່ນ້ອງເອີຍ. ເຂົາເຈົ້າຕ້ອງລີບແບບນີ້ແຫຼະພີ່ນ້ອງ ຊ່ອຍກັນເຮັດຊ່ອຍກັນໄປ ທັງຊາວໝູ່ບ້ານພີ່ນ້ອງ ສາມັກຄີກັນ. ຄັນບໍ່ຊ່ອຍມັນກະບໍ່ວິດຮີດລະທຸກຄົນ. ບາງຄົນກະເຮັດຫ້າງ ບາງຄົນກະເຮັດຕູບນ້ອຍໆ ພີ່ນ້ອງ ຄວາມສາມັກຄີເລີຍທຸກຄົນ. ເຕັດເຕງເກ ໄປນີ້ ສະບູແພັບກັນນ້ຳນົມແມ່ນ ກິນແລ້ວໃຈຕະ ຊ່ອຍກັນ. ຈັກປີໃດ ປີໃດ ເຂົາປູກ ໂຕລະບວດກໍ ບໍ່ຄິວເຫັນນະ ຫາກິນປາ ປາເອັນມາຮອດໄດ້. ນີ້ທຸກຄົນ ມັນກໍຊິແລ້ວແລ້ວພີ່ນ້ອງ ເພາະວ່າເຂົາເຈົ້າລີດຍັງບໍ່ພໍພີ່ນ້ອງເອີຍ ເຂົາເຈົ້າຕ້ອງໄປຂຸດຢາງບົງຕໍ່ ຫຼັງຈາກນັ້ນກໍເອົາດິນມາຕຳ ຕຳ ຕຳ ບໍ່ພໍພີ່ນ້ອງເອີຍ ມັນຫຼາຍຢູ່ເດ້ທຸກຄົນ. ອັນນີ້ຄືຊາວໝູ່ບ້ານເຮົາ ບາງຄົນກະຊິເອົາກອງເອົາຂອງມາຕີ ບາງຄົນກະຊິເຮັດກິນອາຫານເດ້ທຸກຄົນ ຕ້ອນຮັບແຂກມາຫຼາຍໆໝູ່ບ້ານ ມື້ນີ້ມາຮ່ວມງານລະປຶບ ເປັນປະເພນີບ້ານເຮົາ. ອັນນີ້ເຂົາເຈົ້າກະເຮັດເຮືອນເຮັດຕູບພີ່ນ້ອງ ເຂົາເຈົ້າກະຊິມາມຸງຫຼັງຄາເດ້ ປະເພນີບ້ານເຮົາຕົງນີ້ນະທຸກຄົນ. ປີ້ງເລີຍລະ ປີ້ງເລີຍ ຢ່າໄປປີ້ງ ປີ້ງເລີຍ ກາງກໍກາງ ຢ່າຕັກເລີຍລະ ບໍ່ຕັ້ງຫຼັງ ເຈົ້າໄປຕັ້ງຫຼັງ ເອົາໄປຕັ້ງ ເອົາໃສ່ທີ່ມັນ ຈຸດນີ້ໝູ່ເຮົາກໍຊິກິນຖ່ານເດ້ທຸກຄົນ ກິນຖ່ານແບບປະເພນີບ້ານເຮົາ. ຖ້າຜູ້ໃດມາຮ່ວມງານກໍຄືຕ້ອງກິນຖ່ານພີ່ນ້ອງ ຊ່ອຍກັນເລັກລະນ້ອຍພີ່ນ້ອງ 10-20 ພັນລະທຸກຄົນເລີຍ ເປັນຕາມປະເພນີບ້ານເຮົາ. ຫຼັງຈາກນັ້ນກໍຄືເຮົາກໍມາຕີກອງຕີຄອງ. ອັນນີ້ລູກຊາຍເພິ່ນທີ່ຈາກໄປເດ້ທຸກຄົນ ລູກຊາຍເພິ່ນທີ່ຈາກໄປມື້ນີ້ ເພາະວ່າມື້ນີ້ທາງຊາວໝູ່ບ້ານໂລະເຮົາ ເຂົາເຈົ້າກໍບໍ່ຖິ້ມບໍ່ປະກັນ ຮັກແພງກັນພີ່ນ້ອງ ຊ່ອຍກັນພີ່ນ້ອງເອີຍ ກິນຖ່ານແລ້ວກໍຕີກອງຕີຄອງໄປນຳ. ຊາວໝູ່ບ້ານເຮົາກໍມາຫຼາຍໆເລີຍທຸກຄົນ. ອັນນີ້ມາຮັບເດີທຸກຄົນ ເປັນເມລະພີ່ນ້ອງ. ມັນຍາກເດ້ທຸກຄົນເອີຍ ແບບເຮົາເວົ້າບໍ່ຖືກ ມັນກໍຮັບບໍ່ໄດ້ທຸກຄົນເອີຍ ເຫັນບໍ່? ລູກສາວຂອງເພິ່ນກໍຊິຈ້ຳບອກ. ໄດ້ຊ່ວຍ ເອົາ ດຽວ ດຽວມັນງ່ວນຈະປວນຊັ້ນ ໄດ້ ໄດ້ ເອີ ເກດໄດ້ ໄດ້ ໄດ້ ເຈົ້າໄດ້ ເຈົ້າໄດ້ ເອົາ ໃຈ ໃຈ ເອົາ ທຸກຄົນ ຕອນນີ້ບ້ານບຸນຕາວກະກິນຖ່ານມາລຽບຮ້ອຍພີ່ນ້ອງ. ຊາວໝູ່ບ້ານເຂົາເຈົ້າກະມາກິນຖ່ານແບບນີ້ເດ້. ອັນນີ້ເປັນລູກສາວຂອງເພິ່ນກະຊິມາຈ້ຳພີ່ນ້ອງ ຈ້ຳບອກດິນດອນຕອນຫຍ້າ ໃຫ້ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ຄຸ້ມຄອງ. ຫຼາຍໆຄົນ ຫຼາຍທັງຊາວໝູ່ບ້ານມາຮ່ວມງານລະປຶມື້ນີ້ ເພາະວ່າຖ້າເຮົາກິນຖ່ານ ກໍຄືເຮົາການໄປມາມັນກໍປອດໄພເດ້ທຸກຄົນເດ້. ເຮົາມາທຳບຸນນຳກັນພີ່ນ້ອງ ມາຊ່ວຍກັນເລັກໆນ້ອຍໆລະທຸກຄົນ. ເອົາ ທຸກຄົນ ມື້ນີ້ ຕອນນີ້ແມ່ນເຂົາເຈົ້າກະເຄີຍກົກເຄີຍກ້າງ ເຂົາເຈົ້າກະຊິທຳພິທີກ່ອນ ຊິຕີກອງຕີຄອງລະທຸກຄົນເດ້. ອັນນີ້ເປັນເຄີຍກົກເຄີຍກ້າງນີ້ ເຂົາເຈົ້າກະມາມັດເພຢູ່ຕາມບ່າຕາມເອິກທຸກຄົນ. ຕ້ອງຕີໃຫ້ມັນຄົບຮອບກ່ອນ ຫຼັງຈາກນັ້ນກະຕີຫຼາຍໆກອງທຸກຄົນ. ມື້ນີ້ເພິ່ນຟ້າອາກາດມືດຄຶ້ມນະທຸກຄົນ ທາງນີ້ຝົນຕົກເລີຍມື້ຄືນນີ້ພີ່ນ້ອງ. ແຕ່ຄົນທີ່ຈາກໄປກໍປະມານ 8 ໂມງຕອນເຊົ້າ ກໍເລີຍ ຕອນນີ້ເວລາ 1 ໂມງແລງແລ້ວ ພີ່ນ້ອງ ເຂົາເຈົ້າກໍຊິກຽມທຳພິທີ ເຄີຍກົກເຄີຍກາງ ເຂົາເຈົ້າໄປກ່ອນ ແລ້ວກະຊາວບ້ານຜູ້ຕີກອງກັບຕີຄ້ອງໄປຕາມຫຼັງເດີທຸກຄົນ. ຫຼັງຈາກນັ້ນຈຶ່ງມາຕີ ມັນເປັນຈັງຫວະທຸກຄົນ ຖ້າເຮົາຕີບໍ່ຖືກຈັງຫວະ ມັນກໍບໍ່ໄດ້ອີກທຸກຄົນເດ້. ບາງຄົນກໍເຢັນເຫຼົ້າໃຫ້ພີ່ນ້ອງ. ເອົາ ຄົບຮອບແລ້ວເດີທຸກຄົນ ຕອນນີ້ມັນຄົບຮອບແລ້ວ. ຖ້າຄົບຮອບກໍຄືເຂົາເຈົ້າຕ້ອງນັ່ງພີ່ນ້ອງເອີຍ ຕ້ອງນັ່ງ ແລ້ວກະເຖົ້າແກ່ເພິ່ນ ເພິ່ນກໍຊິແຈກຢາຍເຂົ້າສານແຕ່ລະຄົນແຕ່ລະຄົນ ຫຼັງຈາກນັ້ນກໍຄືຖິ້ມໄວ້ບ່ອນໂລງສົບທຸກຄົນ ມັນເປັນປະເພນີບ້ານເຮົາພີ່ນ້ອງເອີຍ. ນີ້ຄືອີ່ແມ່ເພິ່ນກຳລັງຍິນເຫຼົ້າໃຫ້ຊາວໜຸ່ມທີ່ມາຕີກອງຕີຄ້ອງມື້ນີ້ເດ້ ເປັນຄວາມສາມັກຄີຮັກແພງກັນພີ່ນ້ອງເອີຍ ຊ່ອຍກັນພີ່ນ້ອງ. ມັນແປກເດ້ທຸກຄົນ ອັນນີ້ແມ່ນເຂົາເຈົ້າກໍມາແຫ່ຕີກອງ ແລ້ວກະມື້ນີ້ ແລ້ວກະຈົນຮອດກາງຄືນ ແລ້ວກະຈົນຮອດມື້ອື່ນ ມື້ອື່ນກໍຮອດເວລາປະມານ 10 ໂມງເຊົ້າ ກໍເລີຍເຂົາເຈົ້າກໍໄປສົ່ງເລີຍທຸກຄົນເອີຍ. ຕີໝົດມື້ໝົດຄືນເລີຍທຸກຄົນ. ມັນເປັນປະເພນີລຸ້ນປູ່ຍ່າຕາຍາຍແຕ່ກີ້ບ້ານເຮົາ ທັງສາມໝູ່ບ້ານມາຫຼາຍໆຄົນມາຮ່ວມງານລະເປີດມື້ນີ້ທຸກຄົນ. ຮັກແພງກັນ ບໍ່ປະກັນ ຊ່ອຍກັນເລັກລະນ້ອຍພີ່ນ້ອງ. ຄັນຝົນຕົກກະເຂົາເຈົ້າກໍຕ້ອງຕີເດ້ທຸກຄົນ ຄັນຝົນຕົກ ເບິ່ງພີ່ນ້ອງ ຝົນຟ້າອາກາດມືດຄຶ້ມເລີຍທຸກຄົນ ເຫັນບໍ່? ແຕ່ປະເພນີບ້ານເຮົາມັນກໍເລີກບໍ່ໄດ້ ປະບໍ່ໄດ້ເດີທຸກຄົນເອີຍ. ອ້າວ ສຳເລັດ ບັດນີ້ເລີ່ມຕີກ້ອງລະທຸກຄົນເອີຍ. ແບບນີ້ລະທຸກຄົນເອີຍ ອ້າຍເພິ່ນກໍຕີຄ້ອງ ສ່ວນຫຼາຍໆຄົນກໍຕີກອງ ຖ້າເມື່ອຍກໍປ່ຽນກັນພີ່ນ້ອງເອີຍ ໝົດຄືນໝົດວັນພີ່ນ້ອງເອີຍ. ຂອງເດີ ສ່ວນເຮົາກໍຊິຂຸດຂຸມລະລາຍພີ່ນ້ອງ ເພາະວ່າມື້ອື່ນເຊົ້າກໍເຂົາເຈົ້າກໍສົ່ງເລີຍພີ່ນ້ອງ ຢ້ານຝົນຕົກ ສ່ວນກໍເລີຍເຂົາເຈົ້າກໍມາຂຸດມື້ນີ້ພີ່ນ້ອງ ປົກກະຕິກໍຂຸດຂຸມມື້ອື່ນພີ່ນ້ອງ ຈັ່ງໃດກໍຄວາມສຸກກັນ. ອັນນີ້ແມ່ນສ່ວນເຮົາກໍຊິຂຸດຂຸມເດີທຸກຄົນ ທາງພຸ້ນເຂົາເຈົ້າກໍຕີກອງຕີຂອງໄປພ້ອມ ເຮົາກໍໄປຂຸດຂຸມຢູ່ປ່າຊ້າ ຖ້າບໍ່ໄດ້ເສຍຊີວິດ ເຮົາຕ້ອງໄປສົ່ງຢູ່ປ່າຊ້າ ເພາະວ່າມື້ນີ້ກະຝົນຟ້າອາກາດມັນກະຊິມືດຄຶ້ມແດ່ ກໍເລີຍຊາວບ້ານກະຢ້ານຝົນຕົກ ຊາວບ້ານກະຊິຂຸດຂຸມໄວ້ພີ່ນ້ອງ. ອັນນີ້ຄືໝູ່ບ້ານຊາວບ້ານໂລະເຮົາເດີທຸກຄົນ ຊາວບ້ານໂລະເຮົາເດີ. ນາວນັ້ນ ກົດມາ ວິແລະ ເປັນທີ່ຊີວິດຊາວລາວຍາມແລງໆ ບາງຄົນກໍຕຳເຂົ້າຜັດເຂົ້າທຸກຄົນເລີຍ. ສ່ວນເຮົາກໍຊິເຂົ້າປ່າຊ້າກ່ອນ. ມັນຊິແປກຫຼາຍເດ້ທຸກຄົນ ເຫັນບໍ່? ປະເພນີບ້ານເຮົາຕ້ອງແບບນີ້ເດ້ທຸກຄົນ. ເຮືອນຊານບ້ານຊ່ອງເຂົາເຈົ້າ ນີ້ເປັນເຮືອນນ້ອຍໆ ບາງຄົນກໍມີເຮືອນໃຫຍ່ເດ້ ເຫັນບໍ່? ເຮືອນແບບເດີມໆ ແບບໂບລານ. ຖ້າຜູ້ໃດຈາກໄປ ຫຼືວ່າເສຍຊີວິດ ກໍຄືເຮົາຕ້ອງໄປສົ່ງຢູ່ປ່າຊ້າຫຼາຍໆຄົນທຸກຄົນເດ້. ປ່າຊ້າໝົດພີ່ນ້ອງ ເຫັນບໍ່? ເຮົາກໍຊິເຂົ້າເລິກໆກ່ອນ ຮອດຈຸດໝາຍທີ່ບ່ອນເຂົາເຈົ້າກໍຊິໄປຖິ້ມ. ຮອດສະຖານທີ່ ບໍ່ຮອດສະຖານທີ່ກໍບໍ່ໄດ້ເນາະ. ອ້າວ ທຸກຄົນເອີຍ ເຮົາກະໄປນຳພໍ່ເຖົ້າເພິ່ນນຳທາງເດ້ ເຮົາກະຊິໄປບໍ່ໄດ້ລະພີ່ນ້ອງ. ເບິ່ງມັນຍາກຫຼາຍອີ່ຫຼີພີ່ນ້ອງ ປ່າຊ້າຈຸດນີ້ ຮົກຫຼາຍເລີຍທຸກຄົນເອີຍ. ກະຈິ ຈິປະກີຊາ. ຕອນນີ້ເໝືອນເຮົາກໍຮອດຈຸດປ່າຊ້າ ຫຼືວ່າຈຸດໝາຍທີ່ບ່ອນເຂົາເຈົ້າໄປຝັງນີ້ກໍແມ່ນໝົດທຸກຄົນ ເຫັນບໍ່? ແມ່ນໝົດເດ້ພີ່ນ້ອງ ເຫັນບໍ່ພີ່ນ້ອງ? ເຂົາເຈົ້າກໍມາໃສ່ລະລາຍ ເຂົາເຈົ້າກໍມາສ່ອງພີ່ນ້ອງເອີຍ. ອັນນີ້ແມ່ນເຮົາກໍຊິຂຸດຈຸດນີ້ລະພີ່ນ້ອງ ນີ້ຈຸດນີ້ລະ ເຮົາກໍມາຂຸດມື້ນີ້. ສ່ວນທາງໝູ່ບ້ານເຂົາເຈົ້າກຳລັງຕີກອງຕີຂອງເດ້ ສ່ວນເຮົາກໍຊິຂຸດຂຸມແດ່. ເອົາ ທຸກຄົນ ຕອນນີ້ກໍຮອດຈຸດໝາຍແລ້ວພີ່ນ້ອງ. ບ່ອນນີ້ລະທຸກຄົນເດີ ເຮົາເລືອກໄປເລືອກມາ ສຸດທ້າຍບ່ອນນີ້ລະທຸກຄົນ. ເຮົາບໍ່ໄດ້ສ່ຽງໄຂເດ້ພີ່ນ້ອງ ຂຸດໄປເລີຍເດ້. ໝູ່ບ້ານເຮົາກໍຫຼາຍໆຄົນ ຖ້າຈັກໄປກໍບໍ່ໄດ້ສ່ຽງໄຂ. ບ່ອນໃດວ່າງໆ ເຮົາກໍຂຸດບ່ອນນັ້ນເລີຍທຸກຄົນ. ເຈີເລີ ເຈີດັກເຈີ. ອ້າວ ທຸກຄົນ ຮອດຈຸດໝາຍແລ້ວທຸກຄົນເອີຍ. ຈຸດນີ້ລະ ເຮົາກໍມາຂຸດມື້ນີ້ ເພາະວ່າສ່ວນຊາວໜຸ່ມທາງຊາວບ້ານເຂົາເຈົ້າກຳລັງຕີກອງຕີຂອງເດ້. ເຮົາມາຂຸດຂຸມມື້ນີ້ກໍປະມານ 10 ປາຍກວ່າຄົນລະທຸກຄົນເອີຍ. ຍົກໂຕ ຍົກໂຕໄປ ຢູ່ປລົງເນາະ ຍາວເນາະ. ໜ້ານອນໄມ່ໜາວໄປທາງ ອາມົງປະໂປນ ຣອປະໄປ ເຈົ້າກົງໄກ່ ອັນໂປະໂຕເຕົາ. ເນ່ 4 ໂມງ 5 ໂມງຍັງ. ກິນໂດຍາວເລີຍ ເປົ່າໃຫ້ວ່າກັນເນາະ. ເປັນທຳລະຄື ວ່າຊາລະ ເຍືອງເຢາະ ລອງໃນປຸກເປີເນາະ. ຕົວລະ ງານງອດບລັອກ ຕະກຣາງໜ້ອຍຊິໄປ ເລີຍເດີ ເລີຍເດີ. ເອົາໄວ້ແລ້ວເນາະ ສັ່ງກວ່າຢ່າວີລເປືອຍເນາະ ຕະກຣາງເນາະ ໄປກໍໄປເດ້. ວອນກັນເອົາເພື່ອນ ຕີເລີວານເລີ ຕະກຣາງນີ້ ລອດນີ້ເລີ ປູດເລີ. ເຈົ້າເນາະ ເຈົ້າເນາະ ສ້າງ ການເລື່ອງເນາະ ກໍບໍ່ຢາກຕາກ ແຮ່ເລື່ອງនោះ. ກໍເລີກັນຫອມ. ອັນກໍຢາກກິນ. ໂອ້ຍ. ຈະບໍ່ກີຮອບໄປມັນນະ ຢາວ ໂດຍຈະຕາໂດຕາກາລອຍເຕ. ທຳໄມເນຍ ຊົງອາຈອ ເອົາ ໄມ່ກະລັດ ຢ່າຖ່າຍໂນ ຊ່ອງນີ້ອາຍກໍໄດ້ເດ້ ໂຕຢາທຶນຮອນ ໂຕ. ເອົາໄປສັກແມ່ດັງຜູ້ປົກ ຜູ້ປົກ ຜູ້ປົກ ຜູ້ປົກ. ໄວລະລຸງ ມາເລີຍ ແຈກເນາະ. ໄອ້ ບັດນຳປະຢັດທັກເດີ. ເອົາໄດ້ ກົວຕະແຣກ ກົວຕະແກງ ເປຣີຕະ ເປຣີ ເປຣີ ເປຣີກິນເລີຍ ບູ ເອົາຕາໄວ້ເລີຍ ຕາໄວ້ເລີຍ ນີ້ຕາກົວຕະແຣກ ກົວຕະແກງ ເອົາຕາໄວ້ ຕາມາ ກູຕາມາບ້ານນະ ມາ ກູຕາ ນີ້ເລີຍ ນີ້ເບິ່ນ ໄປ ມີຣາງຢາຕຸ້ຍຕະຫຼອດ. ລອຍຕິແບບກັນເນາະ ຕາຕີນ ມັນຕັດໄດ້ກິນເນາະ ຕ້ອງຊວນລະອໍ ໂກະໂກະ. ອ້າວ ທຸກຄົນ ຕອນນີ້ກໍປະມານ 2 ຄືບແລ້ວພີ່ນ້ອງເອີຍ ເພາະວ່າເຮົາຕ້ອງຊ່ອຍກັນ ເວລາເຮົາໄປຂຸດຂຸມພີ່ນ້ອງ. ມື້ອື່ນເຊົ້າເຂົາເຈົ້າກໍຊິໄປຖິ້ມ ຫຼືວ່າໄປຊ່ອງຈຸດນີ້ເດ້ ເປັນຕາມປະເພນີບ້ານເຮົາ ເຮັດຈຸຊອຂອງ 14 ຊົນເຜົ່າມົງກອງທຸກຄົນ. ຕອນນີ້ມັນຊິແລ້ວແລ້ວທຸກຄົນເອີຍ ມັນເດິກແລ້ວພີ່ນ້ອງ. ລຳບົງໃນເຊຍຍາຢາຈິບຈິບກະລຶງ ຈິບເນາະ ກໍບໍ່ ລຳບົງ ຈຸບເລີຍ ແຕ່ໃຈຮັບເລີຍລຳບົງ ຈຸບເລີຍ ເຂົາຕະບໍ່ດັງໄປເທົ່າໃດ ຮັບຍຳກໍ ຢ່າຂາດຕຶງປລຸງເດີຕະ ແລະ ມຸງກະບາດເບິ່ນຍຳລີຣະວັນເລີຍນະ. ໂອ້ ເລີຍມາອອນມາຕາມສະລິເລີຍຕາມຕອນ. ຕົ້ນໄມ້ແກມັນນີ້ຈອກແຈ ຈອກແຈເລີຍ. ເຊົາໄປໃຫ້ເກັບຢາຕາຕົວເລີຍ. ແລະ ເຈົ້າມ່ວງແມ່ຊິ 140,000 340,000 ລົບປະ 140,000 ໄປໂຕ ໄດ້ປານໃດມາເນາະ. ມາເຖາະ ດອກໄກ ເອົາໂຈໂດນໄນດອກໄກດອກ ຈູເດີ. ຫ້າມໄປ ຕ້ອງໄປ ຂະໜົມເຕະ ເອົາໄປເລີຍ ໄປລູກໄປ. ນີ້ມັນຕອນສຸດທ້າຍທຸກຄົນ ມັນກໍຊິແລ້ວແລ້ວພີ່ນ້ອງ ເລິກແລ້ວທຸກຄົນ. ເລະລວກເຕະ ເຕະແລ້ວເຮົາຊິກາຍຢູ່ນີ້ ເຕະຈາກລັງເກມປານນີ້ ເຕະອັນຕະແປະຕະເລະ ໂຕະຕະກີ້ ຕາມແປະ ຕາມແປະ ຈະໄປເປີດຕະເລະໂຕະຕະກີ້. ຢ່າດັງ ນຶກເປັນຕາຍ ຕົວະຕາຍ ເປີດຕະແປະຕະເລະໂຕະຕະກີ້. ຂະໜາດກ້ວຍເທົາໃຫ້ ພະລັງມາປະກາກໝູ່ນີ້ ຖ້າໄປກິນລາຊາ ກໍມາ ໃນນົວ ນົວ ອັນນີ້ນີ້ ນົວ ກໍມາແປະນົວ ກໍຕ້ອງຄິດປະລະຍອດ ສອງກັບ ນ້ຳປອມເລີຍ ຍັງກິນລູ ລູອັນສອງ ປອມຕາມຄື ນະ ມາຍາອອນຕະ ມາກະບຶນໄດ້ກີ ມາກະຕະຣຽບກະລາວຽນ ນາວຽນ ຊື່ເລີກລັອກເອົາພີ ກຣໍເອົາພີ ລະຕະຍົວ ກຣໍເອົາພີ ລະຕະຍົວ ໂອ້ ມະເລະ ກຣໍເອົາພີ ລະຕະຍົວ ເຮົາຍັງບໍ່ຫ່ວງ ກັນເນີລັງ ເອີ ປືນເກ່ງກວ່າພີ ຕະເປິງຫຼືຕະວາ ໂອ້ຍ ໃຫ້ເຕັມລວງ ເຈັດລາມາ ອັນ ເຢວາ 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 ອັນນີ້ອັນກະປຽກ ອັນນີ້ອັນນີ້ ແປະເຈີ ແປະເຈີ ລຸງກວາງນີ້ມາລຸງຍາວ ໂອ້ ນະ ຕະວາທາງ ກາຍ 80 ເປັນຄົນມາດຽວອັນນີ້ເດ້. ປອກນັ້ນລະ ຢູ່ໃນລະ ປະຈຳຈໍລະ ປອກນີ້ບຳລຸກດູຕະລຸເລີຍ ລະລາ ຢ່າຍຽມເລີຍ ຢາເດັດສຸດນີ້ປົນນະໃນນັ້ນ ໂຕເດາະນອນເລີຍ ຈະປີປີລະເມີນາວອັນ ໄກເດີ ເຖິງນະລະປະເດກາງເນາະ ກໍປະຕູນັ້ນ ປາດໄປ ປາດໄປຈົນ ເຂົ້າໄປມາເບິ່ງກ່ອນເຮົາ ກໍນີ້ແຫຼະ ຕະເບີນ ນຶມຢືກໝູ່ກໍນີ້ ກໍໄດ້ຕອນວິວ ເອົາ ທຸກຄົນ ຕອນນີ້ຮຽບຮ້ອຍແລ້ວເດີທຸກຄົນ ເຮົາຊິກັບແລ້ວທຸກຄົນເດີ. ເອົາ ຊິກັບແລ້ວມາເນາະ ຫຼັງຈາກເຮົາຂຸດສຳເລັດແລ້ວ ເຮົາຊິກັບແລ້ວທຸກຄົນ ປະມານເກືອບຊົ່ວໂມງປາຍທຸກຄົນ ເພາະວ່າມື້ອື່ນເຊົ້າເຮົາກໍຊິໄປຖິ້ມຈຸດນີ້ເດີພີ່ນ້ອງ ທັງສາມໝູ່ບ້ານທຸກຄົນ ເຮົາຊິກັບບ້ານແດ່. ເອົາ ທຸກຄົນ ຕອນນີ້ມາເຮົາກໍຊິອອກປ່າຊ້າແລ້ວທຸກຄົນ ໄປເບິ່ງ ໄປຢູ່ນຳເຂົາເຈົ້າ ຊາວບ້ານກຳລັງຊິຕີກອງກັບຕີຄ້ອງເດ້. ມື້ນີ້ເຂົາເຈົ້າກໍມາແຫ່ທຸກຄົນເອີຍ ມາແຫ່ ແລ້ວກໍຈົນຮອດເຊົ້າມື້ອື່ນທຸກຄົນ ກາງຄືນກໍຕ້ອງຕີເດ້. ເຮົາກໍຊິອອກປ່າຊ້າກ່ອນ ເຮົາກໍຊິຕັດໄມ້ ກໍຊິມາຫາມື້ອື່ນທຸກຄົນເອີຍ ເພາະວ່າປ່າຊ້າເຂດນີ້ມັນກໍເຮົາເຂົ້າລົດຕອກໆບໍ່ໄດ້ ກໍເລີຍເຮົາຕ້ອງຫາບເອົາເດ້ ທັງສາມໝູ່ບ້ານ ເຮົາກໍເອົາໄມ້ຫາບໄປພ້ອມ. ເອົາ ທຸກຄົນ ຕອນນີ້ຊາວບ້ານກໍຍັງຊິຕີກອງ ສ່ວນເຮົາກໍຂຸດຫຼຸມຂຸມກໍແລ້ວໆເດີທຸກຄົນ. ຕອນນີ້ຮອດເວລາ 3 ໂມງແລງແລ້ວພີ່ນ້ອງ. ເອົາ ຈັ່ງໃດບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ອື່ນເຊົ້າກະບອມຕາກະຊິໄປສົ່ງສະການນຳເຂົາເຈົ້າກ່ອນ ເພາະວ່າຕອນນີ້ເຂົາເຈົ້າກະພັກຜ່ອນແລ້ວພີ່ນ້ອງເອີຍ. ຕີກອງຕີຂອງ ມື້ນີ້ເຂົາເຈົ້າກະມາກິນກະປະມານໝູສາມໂຕ ມື້ອື່ນເຊົ້າກະຄືມີງົວໂຕໜຶ່ງພີ່ນ້ອງ. ແບບຊາວບ້ານເຮົາກະເຮັດງານລະປືບ ຕາມເຂດຊົນນະບົດ ຊົນເຜົ່າມັງກອງ ຕ້ອງແບບນີ້ທຸກຄົນເອີຍ ຕ້ອງຄວາມສາມັກຄີ. ມື້ນີ້ບອມຕາກະມາຊ່ອຍເຂົາເຈົ້າກະໄປຂຸດຂຸມກ່ອນພີ່ນ້ອງ ຄັນໄປຂຸດມື້ອື່ນກະຢ້ານບໍ່ທັນອີກພີ່ນ້ອງເອີຍ ເພາະວ່າຊ່ວງນີ້ກະຊ່ວງຝົນຕົກ ທາງນີ້ກະຄືໃກ້ຊິຮອດໜ້າໜາວ ກະເລີຍຝົນຕົກຕະຫຼອດພີ່ນ້ອງ. ມື້ຄືນນີ້ຝົນຕົກສອດແຈ້ງ. ເອົ້າ ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມ ຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕໍ່ໆໄປທຸກຄົນເອີຍ. ຄລິບໜ້າພົບກັນໃໝ່ພີ່ນ້ອງ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.